ສະບາຍດີພີ່ນ້ອງເອີຍ ພາພີ່ນ້ອງມາເບິ່ງ ສຳຫຼວດເບິ່ງແບ້ເນາະ ວ່າຫຼັງຈາກທີ່ວ່າເຮົາຮັກສາໄປນີ້ພີ່ນ້ອງ ແຫ້ງແລ້ວນີ້ນະ ນີ້ພີ່ນ້ອງ ແຫ້ງແລ້ວນີ້ ເປັນເກັດແລ້ວພີ່ນ້ອງເອີຍ ສົບເປື່ອຍແດ່ ປາກເປື່ອຍແດ່ພີ່ນ້ອງ ນີ້ ນີ້ພີ່ນ້ອງ ແຫ້ງແລ້ວ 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 ດີແລ້ວພີ່ນ້ອງເອີຍ ນີ້ແຕ່ລະໂຕນະ ເຮົາຮັກສາທັນແລ້ວກະດີໄວພີ່ນ້ອງເອີຍ. ນີ້ ອັນນີ້ນີ້ເປັນລຸ້ນໝູ່ ອັນນີ້ນີ້ເປັນລຸ້ນໝູ່ ເບິ່ງ ເບິ່ງ ນີ້ ນີ້ພີ່ນ້ອງ ແຫ້ງແລ້ວນີ້ ເຮົາເອົາໝາກເຟືອງ ນ້ຳໝາກເຟືອງໃສ່ພີ່ນ້ອງ ນີ້ ແຫ້ງແລ້ວກະເພິ່ນກະກິນຫຍ້າປົກກະຕິນີ້ ນີ້ ໄອ້ນັ້ນກິນນົມແມ່ຢູ່ນີ້ ນີ້ ແມ່ເພິ່ນກະເປັນຄືກັນ ນີ້ກະໄດ້ພີ່ນ້ອງເອີຍ ນີ້ ແມ່ເພິ່ນກະເປັນຄືກັນ ນີ້ ແຕ່ວ່າແຫ້ງແລ້ວພີ່ນ້ອງ ນີ້ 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 ເບິ່ງສົບນີ້ນະພີ່ນ້ອງ ຕົກເກັດໝົດແລ້ວ ດີ ຖືວ່າໄດ້ຜົນດີພີ່ນ້ອງເອີຍ ນຳໄປເຮັດໄປລອງເບິ່ງເດີເນາະ ນ້ຳໝາກເຟືອງ ນ້ຳໝາກເຟືອງໝັກ ຫຼືວ່າຜູ້ໃດທີ່ວ່າມີຕົ້ນເນາະ ມີຕົ້ນໝາກເຟືອງ ແລ້ວເອົາໜ່ວຍສົດໃສ່ກະໄດ້ພີ່ນ້ອງ ເອົາໜ່ວຍສຸກນີ້ ໜ່ວຍສຸກໜ່ວຍສົດນີ້ມາບີບໃສ່ນີ້ ນີ້ ສອງແຝດນີ້ນອນນີ້ພີ່ນ້ອງ ນອນນີ້ ນີ້ ຕື່ມຈັກໜ່ອຍແດດອອກແລ້ວກະເຕັ້ນຢອກກັນແຫຼະ ນີ້ ອັນນີ້ຢືນຊຶງຢູ່ນີ້ ແນວນີ້ແຫຼະພີ່ນ້ອງເອີຍ ເຮົາຮັກສາໄວເນາະ ແມ່ນີ້ມານພີ່ນ້ອງນີ້ ມານບັກໃຫຍ່ນີ້ ທ້າຍເດືອນໜ້າກະເກີດແລ້ວນີ້ນະ ຄັນເຮົາຮັກສາໄວ ເຮົາຮັກສາທັນແລ້ວມັນກະດີພີ່ນ້ອງເອີຍ ມັນກະບໍ່ແຜ່ລາມໄປຫຼາຍເນາະ ບາງຄົນນີ້ເຮົາບໍ່ຮູ້ວິທີຮັກສາ ແລ້ວຮັກສາບໍ່ທັນນະພີ່ນ້ອງ ບາງປາກມັນຈະເປື່ອຍເນາະ ເປື່ອຍແລ້ວກະມີແມງວັນມາໄຂ່ໃສ່ພີ່ນ້ອງ ແມງວັນມາໄຂ່ໃສ່ ແລ້ວກະໂຕນີ້ບໍ່ເປັນເນາະ ເປັນໜ້ອຍໜຶ່ງ ແຕ່ແຈສົບມັນແລ້ວກະດີແລ້ວ ເຮົາໃສ່ໄວແລ້ວກະດີໄວເນາະ ເປື່ອຍແລ້ວກະແມງວັນມາໄຂ່ໃສ່ ແລ້ວກະເປັນໜອນ ແລ້ວກະຮັກສາຍາກພີ່ນ້ອງ ເຖິງຕອນນັ້ນນະເນາະ ແລ້ວແບ້ນ້ອຍນີ້ຄັນວ່າເປັນແລ້ວອັນຕະລາຍສຸດນີ້ພີ່ນ້ອງ ຄັນເຮົາປ້ອງກັນທັນແລ້ວກະດີ ປ້ອງກັນກະແບບວິທີທຳມະຊາດເຮົາ ຄືຂ້າພະເຈົ້າເຮັດນີ້ແຫຼະພີ່ນ້ອງເນາະ ເອົາສະໝຸນໄພຕາມທຳມະຊາດເລີຍ ໝາກເຟືອງທາໄວ້ເນາະ ໝາກເຟືອງທາໄວ້ພີ່ນ້ອງ ແລ້ວມັນກະດີເນາະ ແລ້ວໂຕທີ່ວ່າເປັນກະດີ ແລ້ວເຮົາທາກັນກະດີພີ່ນ້ອງ ເອົາຈື່ໄວ້ເດີເນາະ ອັນຄັນຜູ້ໃດທີ່ວ່າມີໜ່ວຍສົດ ແລ້ວກະເອົາໜ່ວຍສົດໃສ່ພີ່ນ້ອງ ໜ່ວຍສຸກຫັ້ນນະ ຄັນຜູ້ໃດບໍ່ມີ ແລ້ວກະຊອກມາ ແລ້ວກະເອົາມາໝັກໄວ້ພີ່ນ້ອງ ຊອຍແຕ່ໝາກເຟືອງເນາະ ວິທີໝັກຫັ້ນນະ ຂ້າພະເຈົ້າຊິບອກວິທີຕໍ່ໄປເນາະ.